ສະບາຍດີ, ມື້ນີ້ເຮົາຈະມາປ່ຽນບອດ ESP32 ເປັນຮາດແວວອລເລັດເນາະ. ອັນນີ້ເປັນບອດເຮົາສັ່ງຈາກລາຊາດາ. ອັນນີ້ລະຫັດມັນ ໂມເດວ TDK-S3. ທາງໃນມັນຊິເປັນປະມານນີ້ ທາງໃນຄ້າຍໆກັນ. ອັນນີ້ມັນມີເຄສຊື່ໆ. ວິທີມັນລະແມ່ນ ຢູ່ໃນນີ້ລະແມ່ນເຮົາລົງຊອບແວໃນການກົດລັອກ. ອັນນີ້ເຮົາລົງຊອບແວໂຕເນີດອັນຂຸດເນາະ, ແຕ່ວ່າບັດນີ້ເຮົາຊິປ່ຽນໂຕຂຸດ ໂຕຂຸດມັນນີ້ເປັນຮາດແວວອລເລັດເນາະ, ເຮົາຊິປ່ຽນເປັນເຈດວອລເລັດ ເຕີມາທີ່ໂຕນີ້ ທຳອິດ ມາໜ້າເວັບໄຊຂອງບລັອກສະຕຣີມ. ຈາກນັ້ນລະເຮົາເລື່ອນມາລຸ່ມສຸດ ມັນຊິມີຄຳວ່າກິດຮັບ ເຮົາເລືອກກິດຮັບ. ຈາກນັ້ນລະເຮົາມາທີ່ໂຕນີ້ ເຮົາຂຽນ DIY. ຈາກນັ້ນເຮົາຊິເຂົ້າໂຕທຳອິດເນາະ ໂຕນີ້. ຈາກນັ້ນໂຕເຮົາຊິເຫັນຢູ່ຂ້າງໆ ມັນຂຽນວ່າບລັອກສະຕຣີມ ກິດຮັບນີ້. ຈາກນັ້ນເຮົາເລືອກຍີ່ຫໍ້ເນາະ ເລືອກຍີ່ຫໍ້ ເລືອກບອດ ເຮົາເປັນ TDK-S3. ມັນຊິມີຫຼາຍໆບອດ. ອັນນີ້ເຮົາບໍ່ມີກ້ອງ, ອັນນີ້ມັນສຳລັບໂຕບອດມີກ້ອງ, ໂຕລຸ້ນມີກ້ອງ. ຈາກນັ້ນເຮົາກະໂຕນີ້ມາ. ວິທີລະແມ່ນເຮົາຕ້ອງກົດໂຕສອງປຸ່ມນີ້ໃຫ້ໜ້າຈໍມັນດັບກ່ອນ. ກົດໂຕນີ້ ແລ້ວປ່ອຍໂຕລຸ່ມ ປ່ອຍສອງເມັດ. ໂອເຄ ວັນນີ້ເຮົາກົດທີ່ແຟລຊ ກົດເລືອກໂຕທີ່ວ່າມັນຢູ່ເຮົາສຸກ ກົດຄອນເນັກ ຈາກນັ້ນມັນຊິແຟລຊໂຕຊອບແວເຈດໃສ່. ຊັກເຊັສ ເປີດ ຊິເປັນເຈດລະ ນີ້ ເປັນເຈດວອລເລັດ. ອັນນີ້ກົດໄປ ອັນນີ້ກົດກັບ ໂຕເອັນ. ເວລາອັນເຮົາເລືອກແລ້ວ ເຮົາກົດສອງປຸ່ມ. ສົມມຸດເຮົາຊິເຊັດອັບເຈດ ກົດສອງປຸ່ມ ຄອນເນັກ ແອັດວານ ຄອນເນັກ ຄຣີເອດວອລເລັດ. ເຮົາເລືອກ 24 ຄຳ ແລ້ວກະຈົດຊີດເທົ່າໃດ ແລ້ວກະໃຊ້ຄືຮາດແວວອລເລັດທົ່ວໄປ. ແຕ່ວ່າຂໍ້ເສຍລະແມ່ນມີແຕ່ໃຊ້ແຕ່ກັບຊອບແວວອລເລັດຂອງເຈດເທົ່ານັ້ນ, ໃຊ້ກັບຊອບແວວອລເລັດເຈົ້າອື່ນ ຮູ້ສຶກວ່າຈະບໍ່ທັນໄດ້ເທື່ອ.